ບໍ່ແມ່ນສາກມັນໃຫຍ່ກວ່າຄົກບໍ່ລະ? ສະບາຍດີ. ຕຶມຕຳ ຕຶມຕຳຢູ່ ພີ່ນ້ອງເອີຍເນາະ ນ້ອງງົວ ພີ່ນ້ອງເອີຍ ພີ່ນ້ອງເອີຍ. ເອົ້າ ເຮັດໄດ້ກິນນີ້? ເອົາ ຊິຖາມເບິ່ງເພິ່ນກ່ອນວ່າເພິ່ນຊິກິນແບບໃດ ເຮັດລາບ ຫຼືວ່າເຮັດກ້ອຍ. ໂອ້ ເຮັດເປັນບໍ່ເຈົ້າກະ? ກະເປັນຢູ່. ເຈົ້າເປັນໃຜເຈົ້ານະ? ເອົາເລີຍ ແຕ່ມື້ ວ່າເຮົາມີແລ້ວ ບໍ່ເອົາໃຫ້ຂ້ອຍ ນະ ບໍ່ເອົາເງິນຂ້ອຍລ້ານໜຶ່ງ ນະ ບໍ່ສົ່ງຄືນ 2 ລ້ານ ເພາະວ່ານະ ບໍ່ຈັບແລ້ວເດ້ ຄ່າດອກເບ້ຍ. ເຈົ້າໃຫ້ກັນ ເຈົ້າຈັບກະເປົາຂ້ອຍ. ໂອ້ຍ ພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນ ກິນເຂົ້າກິນນ້ຳກ່ອນ ເພິ່ນຍັງເຮັດລາບປານິນ. ບໍ່ ປາໂຕດຽວໜຶ່ງ ຍັງເຈົ້າ ໂຕດຽວກໍສ່ຳຊິກິນແຫຼະ. ໂອ້ ລາວວ່າກິນຜູ້ດຽວຍັງບໍ່ອີ່ມມັນນະ. ປາມີແຕ່ໃບ 50. ປາໂຕ ພີ່ນ້ອງເອີຍເນາະ ເປີດພາບມາບັດນີ້ບັດດິນບລັອກກອງເອີ່ມເທີມຢູ່ ພີ່ນ້ອງເອີຍ. ສຳລັບນ້ອງຫົວເນາະ ທັກທາຍກັບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ ບ້ານປ່າອີກຮອບໜຶ່ງ ພີ່ນ້ອງເອີຍເນາະ. ອັນນ່າ ພໍດີພີ່ນ້ອງເອີຍ ທັງໝູ່ຄູ່ພາກັນເຂົ້າມາຢ້ຽມມາຢາມທາງນ້ອງຫົວເນາະ ພີ່ນ້ອງ. ບ່າວຍາວກໍເລີຍມາເຫັນດິນບລັອກເພິ່ນ ພີ່ນ້ອງເອີຍ ແປກຫູແປກຕາໜ້ອຍໜຶ່ງ ແລ້ວກໍຊິຢ້ຽມຢາມຖາມຂ່າວນ້ອງເພິ່ນເລີຍເນາະ ພີ່ນ້ອງເນາະ. ກໍເຂົ້າມາລ່າສຸດກໍຮອບກ່ອນກໍເຂົ້າມາຢູ່ ພີ່ນ້ອງເອີຍ. ສຳລັບເຂດນ້ອງຫົວນີ້ກໍຖືວ່າ ຕອນນີ້ກໍຄື ຈັກຊິແມ່ນຂາດ ອາດຊິແມ່ນຂາດງົບເລື່ອງຮ້ານຄ້າຮ້ານຂາຍ ພີ່ນ້ອງເອີຍເນາະ. ໜ້າຊິແມ່ນທັງອາຈານລາວເດີພີ່ນ້ອງເດີເນາະ ທີ່ເຮັດຮ້ານຄ້າຮ້ານຂາຍ ແລ້ວຊິຖາມລາວພໍດີວ່າງົບລາວມາເບິດລະບໍ່ ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ທາງນ້ອງມາເຮືອນນ້ອງຊານເພິ່ນຍາມໃດຢາກຕຳແຕ່ບັກພິກເດ້ພີ່ນ້ອງເອີຍ ຕຶມຕຳ ຕຶມຕຳຢູ່ເນາະ. ດຽວຂຶ້ນໄປເບິ່ງໄປຊົມໄປຮັບນຳກັນພີ່ນ້ອງເອີຍ. ນ້ອງເພິ່ນກໍເປັນຄົນມີນ້ຳຈິດນ້ຳໃຈ ໃຈງາມເນາະພີ່ນ້ອງເນາະ. ງາມທັງກາຍ ງາມທັງໃຈພີ່ນ້ອງເອີຍເນາະ. ໄປ ດຽວຂຶ້ນໄປເບິ່ງໄປຊົມນຳກັນ. ນ້ອງໆເພິ່ນກໍຕ້ອນຮັບດີຢູ່ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ. ຕັ້ງປ໊ອກນີ້ພີ່ນ້ອງເອີຍ. ບໍ່ແມ່ນສາກມັນໃຫຍ່ກວ່າຄົກບໍ່ລະ? ສະບາຍດີ. ຕຶມຕຳ ຕຶມຕຳຢູ່ ພີ່ນ້ອງເອີຍເນາະ. ນ້ອງຫົວ ພີ່ນ້ອງເອີຍ. ຫອມເດ້. ເພິ່ນຕຳແຈ່ວທາງນີ້ນີ້ ເພິ່ນຈະໃສ່ຂີງນຳເດ້ພີ່ນ້ອງເນາະ. ບໍ່ຄືທາງເຮົາພີ່ນ້ອງເອີຍ. ໃສ່ຂີງ ໃສ່ຫຼາຍບໍ່ນ້ອງ? ໃສ່ໜ້ອຍດຽວ. ບໍ່ເຜັດເຮົາກໍໃສ່ຫຼາຍແທ້. ສະບາຍດີເດີພີ່ນ້ອງເອີຍ. ທາງນ້ອງຫົວກະບໍ່ໄດ້ເຄີຍຂຶ້ນເຮືອນນ້ອງເພິ່ນຈັກເທື່ອເດ້ພີ່ນ້ອງເອີຍ. ນີ້ຂຶ້ນຄັ້ງແລກ. ຄົກເຈົ້ານີ້ມັນນ້ອຍໂພດບໍ່ ຫຼືວ່າສາກໃຫຍ່ໂພດ? ແມ່ໄປໃສມື້ນີ້ນ້ອງ? ໄປສວນ. ໄປສວນ. ອັນຫົວ ໂດຍ ອ້າຍມີແນວຊິເວົ້າ. ໂດຍ. ອັນປາອ້າຍຊື້ໄປມື້ນັ້ນນະ ຄາວ. ນ້ອງວ່າຈັ່ງຄາວ. ຄາວດຽວເບິດເລີຍ. ລຸງເຮີມຈັກລາວເຮັດແນວໃດ? ຖ້າວ່າຄົນອັນຮູ້ເຮັດ ອັນມັນຈະບໍ່ຄາວ ແຕ່ວ່າມັນກໍຄາວປາ. ບໍ່ ມັນຄາວ ຄາວດຽວ ຄາວດຽວເບິດ. ຄິດວ່າຄາວ. ໂອ້ຍ ເຮົາຄິດວ່າຄາວ. ພີ່ນ້ອງເອີຍ ຄາວເດ້ນ້ອງເອີຍ ຄາວດຽວເບິດ. ບໍ່ມີອີກບໍ່? ແຕ່ມັນກໍເປັນບາງຄົນປາ. ບໍ່ ລຸງເຮີມ ເຂົາບໍ່ໄດ້ໄປຫາກິນເລີຍ. ລຸງເຮີມລາວເຮັດເປັນ. ແມ່ນ ຖ້າວ່າຄົນເຮັດເປັນຫັ້ນນະ ມັນຈະບໍ່ຄາວ. ແມ່ນ ບໍ່ມີຄຳວ່າຄາວ. ຄົນວ່າອັນເຂົາເຮັດບໍ່ເປັນຫັ້ນມັນຄາວ ຈົນບໍ່ກ້າກິນ. ແຕ່ສຳລັບນ້ອງ ນ້ອງບໍ່ມັກ. ບໍ່ກິນ. ມື້ນີ້ເພິ່ນບໍ່ມີໜູມີຫຍັງມາຂາຍບໍ່ນ້ອງ? ບໍ່ມີ ບໍ່ມີເນາະ. ໂອ້ ອ້າຍລະອຸ່ນໃຈໄດ໋ ເຂົ້າມາເຮືອນນ້ອງຫົວນີ້ ໂອ້ ຕ້ອງມີຄົນນຳມາຂາຍແນວກິນໃຫ້ກິນໂລດວ່າ ບໍ່ມີ ພີ່ນ້ອງເອີຍ. ເຮົາບໍ່ໄດ້ໄປຫາກິນ. ຢາກກິນແກງກະໄນນະ ມີບໍ່ກະໄນ? ບໍ່ ຕອນນັ້ນເຂົາຂາຍ. ຖ້າມີມື້ອື່ນເຈົ້າໂທບອກອ້າຍເດີ. ໂດຍ. ໂທຫາໃຜກໍໄດ້ທີມງານນະ ດຽວອ້າຍຊິມາຊື້ເອົາ. ໂດຍ. ຖືກໆໃຫຍ່ໆເດີ ໂຕລະ 400,000 ກໍບໍ່ໄຫວຄືກັນແລ້ວເຮີ້ຍ. ອັນນັ້ນ ຕອນນັ້ນນັ້ນ ແມ່ນນ້າບ່າວລາວຂຶ້ນພູ ລາວໄດ້ອັນໜູ ໂຕໜຶ່ງ 25,000 ບັກໃຫຍ່ໆ. ໂຕໜຶ່ງ 25,000? ແມ່ນ. ປາໂຕ ມັນກໍພໍຊື້ກິນແລ້ວເຮີ້ຍ. ເຂົາຂາຍຢູ່ອັນບ້ານກະລຸກຫັ້ນ ໂຕໜຶ່ງ 50 ພຸ້ນເດ້ ເຂົາຂາຍໂຕສ່ຳນັ້ນນະ. ແມ່ນ ຈອນພອນກີ້ນີ້ ຊຸມອ້າຍກາຍມາ ເພິ່ນຂາຍໂຕລະ 400,000 ໂອ້ ບໍ່ໄຫວດອກວ່າ ຂາຍແພງ. ອັນນີ້ເຂົາຂາຍຈົນບໍ່ເຫຼືອ. ກໍຊື້ ໃຜໆກໍຢາກຊື້ ແຕ່ໝົດກ່ອນ. ອໍ ພີ່ນ້ອງ ໃສ່ໝາກພິກຫຼາຍເດ້ ຍອມຮັບວ່າທາງນີ້ເພິ່ນກິນເຜັດ ກິນໄດ້ກິນດີ ພີ່ນ້ອງເອີຍ. ໝາກເຜັດນີ້ ຖົງນີ້ນີ້ ຊຸມເຈົ້າກິນໄດ້ຈັກມື້ນີ້? ໂອ້ ຕັ້ງແຕ່ເດືອນ 1 ພຸ້ນ. ວ້າວ ຂ້ອຍເຫັນເຈົ້າເອົາພິກບາດໃດຈົນເຕັມຄົກ ພີ່ນ້ອງເອີຍ. ເພິ່ນຍັງວ່າຈາງໝາກພິກອີກແລ້ວ ບາງຄົນນະ ປ້າ ບໍ່ໄຫວແລ້ວ ພີ່ນ້ອງເອີຍ. ບໍ່ໄດ້ມີງານດົງງານແຕ່ງບໍ່ຢູ່ບ້ານນ້ອງ? ບໍ່ມີ. ບໍ່ມີເນາະ. ໂດຍ. ທາງບ້ານອ້າຍຄືຫຼາຍແທ້ດຽວນີ້ ບໍ່ໄຫວນຳບັດເຊີນນະ ພີ່ນ້ອງເອີຍເນາະ. ອັນນີ້ຊິເປັນເຮືອນຄົວລາວ ເຮືອນຄົວນີ້ຫຼັງເດີມບໍ່ນ້ອງ ຫຼືວ່າເຮັດໃໝ່ນີ້? ອັນຫຼັງເດີມ ແຕ່ວ່າອັນເຂົາຕອກສັງກະສີອອກ ແລ້ວກະເຮັດໃສ່ໄມ້ແປ້ນ. ອ້ອມໃໝ່ເນາະ. ແມ່ນ. ໂອ້ ໝາກມີ້ກໍມີ ຊິສຸກມາແລງບໍ່ນະ? ສຸກເອົາເນາະ ຕຳ ຕຳນີ້ ພໍແລ້ວເທົ່ານີ້. ຕຳຈົນມັນແດກຄືບໍ່? ເອົາໄປ ຊິເອົາຖ້ວຍ. ເອົາ ເອົາໃຫ້ກໍໄດ້ ເອົາຖ້ວຍຕົວໃດ? ເອົາຈານນ້ອຍຫັ້ນ. ຈານນ້ອຍ ເອົາຖ້ວຍໄປຫຍັງລະ? ຖ້ວຍເຮັດຫຍັງໃຫຍ່ໂພດ ຈານຫັ້ນນະ. ເອົານີ້ໄດ້ບໍ່ ໄດ້ບໍ່? ມັນໃຫຍ່ໂພດ. ໄດ້ແລ້ວ ນີ້ກໍໄດ້ ເອົາເລີຍ ເອົາອັນນີ້ນຳບໍ່? ອັນກະຕໍ້ພິກນຳບໍ່? ກະຕໍ້ເກືອນີ້. ບໍ່ເລີຍ. ກະຕໍ້ປາແດກນີ້ບໍ່ ບໍ່? ໃສ່ປາແດກບໍ່? ເອົ້າ ບໍ່ໄດ້ໃສ່ປາແດກບໍ່ຊະ? ໃສ່ນ້ຳ ນ້ຳມັນ. ອ່ະ ໃສ່ໂລດປາແດກກະ ກິນບໍ່ໄດ້ຄືກັນເດ້ພີ່ນ້ອງເອີຍ ແຕ່ລະບ້ານແຕ່ລະເຮືອນກິນແຕກຕ່າງກັນໄປເນາະ. ຖ້າຄືທາງເຮົາບັດກິນອີກແບບໜຶ່ງ ທາງບ້ານເນັ້ນປາແດກ ກິນຫຍັງກໍຄືເນັ້ນປາແດກ ທາງນີ້ບໍ່ຄ່ອຍເນັ້ນປາແດກເນາະ. ແຕ່ກໍແລ້ວແຕ່ບາງເຮືອນເດ້ເນາະ ແລ້ວແຕ່ຄົນຊິກິນ. ພໍ່ໃຫຍ່ຊູ ພໍ່ໃຫຍ່ຊູນະໃສ່ຫຼາຍໆ ພີ່ນ້ອງເອີຍ ເຊື່ອວ່າຜູ້ໃດເຮັດກິນກໍໃສ່ຫຼາຍ ພໍ່ໃຫຍ່ຊູ ແຮງເວົ້າແຮງໃສ່ຫຼາຍ ພີ່ນ້ອງເອີຍ. ໃສ່ປາແດກບໍ່? ໃສ່ໂລດ ຊິເບິ່ງກ່ອນວ່າລາວຊິເຮັດແນວໃດ ພີ່ນ້ອງເອີຍເນາະ. ແລະເພິ່ນຕ້ອງໃສ່ຂີງ ພີ່ນ້ອງ ເພິ່ນໃສ່ຂີງ. ມີການອັນວ່າກະອີກເດ້ເນາະ ມີການກະອີກເດ້ ເວລາເຮັດກິນນະ ມາກະຂ້າງໃນ. ມັນເປັນ ຈັກໜ້ອຍບັກມ່ວງໃຫຍ່ນີ້ ປ້າ ກິນສົ້ມບັກມ່ວງບາດນີ້ ພີ່ນ້ອງເອີຍ. ມັນຊິເຄັມບໍ່ເນາະ? ບລັອກນີ້ຈັກກ້ອນນ້ອງ? 1,000 ກ້ອນ. 1,000 ກ້ອນ ປ້າ ສະແດງວ່າເຮັດໃຫຍ່ເຕີບເດ້ນີ້ນ້ອງ. ອັນນີ້ບໍ່ ເສົາເຈົ້າສັ່ງມາມື້ນັ້ນນະ? ແມ່ນ. ໜ້າ 12 ບໍ່? ແມ່ນ. ໄປສັ່ງຂອງ ສັ່ງບໍ່ເປັນ ພີ່ນ້ອງເອີຍ ມື້ນະ ແລ່ນເຂົ້າໄປຫາທີມງານຢູ່ບ້ານໃໝ່ພຸ້ນ ໄປຈັກຄວາມສັ່ງເພິ່ນວ່າ ຄືວ່າແດ່ ນ້ອງເພິ່ນເປັນຜູ້ຍິງ ເພິ່ນກະບໍ່ຄ່ອຍຮູ້ເລື່ອງລາວນີ້ປານໃດເນາະ. ກິນໄດ້ບໍ່? ກິນໄດ້. ໃສ່ນ້ຳຕານອີກ. ໂອ້ ຄືບໍ່ຕັກໃສ່ໝາກເຜັດ? ຈັກ ຈຳເຈົ້າລະ. ຊິໃສ່ນະ ໃສ່ຫຼາຍ ໃສ່ໜ້ອຍ. ໃສ່ເບິດ. ໃສ່ເບິດເລີຍ ມັນຫວານ. ແລ້ວແຕ່ເຈົ້າຊິເຮັດແລ້ວ ເຈົ້າເຮັດເນາະ ແຕ່ຊິວ່າຕິເກັ່ງແທ້. ກິນບໍ່ຄືກັນເດີພີ່ນ້ອງ ແຕ່ ເອົ້າ ຫົວ ແມ່ໄປໃສ? ໄປສວນ. ແມ່ໄປສວນ. ແລ້ວ ແລ້ວ ແລ້ວກໍລົງໄດ້ບັດນີ້ເດີ. ໄປ ຍັງເດີ ຮຶບ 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 ເດີພີ່ນ້ອງເດີ ຕຳໝ້ຽງ ຕຳໝ້ຽງເດີ. ເອົາ ພີ່ນ້ອງເອີຍ ທັກທາຍກັບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວບ້ານປ່າອີກຮອບໜຶ່ງເດີ ພີ່ນ້ອງເອີຍເນາະ. ພໍດີບ່າວຍາວເຂົ້າໄປບ້ານໜອງຫົວ ພີ່ນ້ອງເອີຍ ເຂົ້າໄປບັດໄມມີບັນຫາ ພີ່ນ້ອງ ໂອ້ຍເນາະ ຈັກວ່າເປັນຈັ່ງໃດ ພີ່ນ້ອງເອີຍ ບໍ່ມີສຽງ ມີແຕ່ສຽງອີງໆເລີຍ ພີ່ນ້ອງເອີຍເນາະ. ເອົາ ມາພົບມາພໍ້ກັບຊ່ອງຂອງບ່າວຍາວໃນຕອນນີ້ກໍ ໂອ້ຍ ພີ່ນ້ອງເອີຍ ກໍເລີຍທັງບ່າວອາຈານລາວເນາະ ພີ່ນ້ອງ ເພິ່ນມາຢ້ຽມມາຢາມທາງນ້ອງໄຊ ຄືວ່າມີຂ່າວດີຂ່າວໃຫຍ່ມາໃຫ້ນ້ອງເພິ່ນວ່າຊັ້ນເນາະ. ເອົາ ແນວໃດກໍຢ່າ ພີ່ນ້ອງເອີຍ ບ່າວຍາວກໍເລີຍຕັດຄລິບພ່ວງມາໃສ່ກັບຄລິບນ້ອງໄຊເດີ ພີ່ນ້ອງ ບໍ່ວ່າກັນເນາະ. ສຳລັບຄລິບນີ້ກໍໄດ້ ພີ່ນ້ອງເອີຍ ມັນຜິດພາດທາງໄມ ພີ່ນ້ອງເອີຍ ທາງໂທລະສັບສຽງອີງໆ ຈັກວ່າເປັນຫຍັງເນາະ ພີ່ນ້ອງເອີຍ. ເອົາແຫຼະ ກະດຽວບ່າວຍາວຊິໄປທັກທາຍສະບາຍດີ ຄືມີຜູ້ໃດມາຫານ້ອງເພິ່ນ ຈັກຊິແມ່ນຜູ້ໃດ ພີ່ນ້ອງເອີຍເນາະ. ດຽວຈັ່ງໄປຍິນດີນຳ ໄດ້ຮັບຂ່າວດີອີ່ຫຍັງ ພີ່ນ້ອງເອີຍເນາະ. ອໍ ຄືໄດ້ ໂອ້ ໂຕຍ ສະບາຍດີເດີນ້ອງເດີ. ໂດຍ ສະບາຍດີ ສະບາຍດີ. ເອົ້າ ຄືໄດ້ປານິນໃຫຍ່ແທ້ນ້ອງ? ເຂົາເຈົ້າຊື້ມາແຕ່ຕະຫຼາດ. ຊື້ມາແຕ່ຕະຫຼາດ. ໂດຍ ໂຕເທົ່າໃດນີ້ນະ? ໂຕ 100,000 ປາຍ. ປ້າ ໃຫຍ່ດີເນາະ. ໂດຍ ພີ່ນ້ອງ ເອົ້າ ເຮັດໄດ້ກິນນີ້? ເອົາ ຊິຖາມເບິ່ງເພິ່ນກ່ອນວ່າເພິ່ນຊິກິນແບບໃດ ເຮັດລາບຫຼືວ່າເຮັດກ້ອຍ. ໂອ້ ເຮັດເປັນບໍ່ເຈົ້າກະ? ກະເປັນຢູ່. ເຈົ້າເປັນໃຜເຈົ້ານະ? ເຮົາມາແຕ່ເມືອງພີນ. ມາແຕ່ເມືອງພີນ ແລ້ວເປັນຫຍັງກັບບ່າວບຸນຄົງບຸນເຮັງນີ້? ເປັນສ່ຽວ. ເປັນສ່ຽວ. ໂດຍ. ໂອ້ ຜົວເຮົາເປັນສ່ຽວກັບລາວ. ທັງຜົວບໍ່? ໂດຍ. ຜົວເປັນສ່ຽວກັບບ່າວບຸນຄົງບໍ່? ໂດຍ. ຕັ້ງມາຫຼິ້ນນີ້ບໍ່ ຫຼືວ່າໃດ? ແມ່ນ ມາຫຼິ້ນ. ອໍ ມາຢ້ຽມຢາມສ່ຽວ. ໂດຍ. ກໍເລີຍພາກັນຊື້ປາມາກິນ. ແມ່ນ. ຊື້ປາມາເຮັດກິນສູ່ກັນກິນ ພີ່ນ້ອງ. ປ້າ ໃຫຍ່ດີປາລາວກໍເນາະ ພີ່ນ້ອງເນາະ. ໂຕຊ່ຳກະຊາມນີ້ ພີ່ນ້ອງເອີຍ. ໃຫຍ່ໆ ພີ່ນ້ອງເອີຍ. ປາ ປ້າໂຕ ສ່ຽວ ພີ່ນ້ອງເອີຍ ສ່ຽວທາງບ່າວ ໂອ້ ມັນທັນຕາຍໂຕນີ້ເນາະ. ໃຫຍ່ດີ ພີ່ນ້ອງເອີຍເນາະ. ເອົາ ມາຢ້ຽມມາຢາມຖາມຂ່າວທາງບ່າວບຸນເຮັງ. ເປັນຫຍັງ ຫາມກະປອມບໍ່ນະ? ໄດ້ຈັກໂຕ? ໄດ້ໂຕດຽວ ໄດ້ກະປອມໂຕດຽວກໍມາອ້າງໝູ່ເນາະ. ມາເບິ່ງວ່າເພິ່ນຊິໄດ້ກິນແສນປາຍ ພີ່ນ້ອງເອີຍ ໂຕນີ້ໃຫຍ່. ເອົາ ມີແຂກມາຢ້ຽມມາຢາມທາງເຮືອນນ້ອງໄຊ ພີ່ນ້ອງເອີຍເນາະ. ນະ ກໍຄືມາຢ້ຽມນ້ອງເພິ່ນຕັ້ງແຕ່ຮອບທີ່ແລ້ວ ພີ່ນ້ອງເອີຍ. ຮອບນີ້ກໍເຂົ້າມາຢ້ຽມມາຢາມໃໝ່ອີກເນາະ. ຄືນ້ອງໄຊວ່າໄດ້ຮັບຂ່າວດີວ່າຊັ້ນ. ຂ່າວດີຫຍັງເດ້ ພີ່ນ້ອງເອີຍ? ຊິໄປເບິ່ງໄປຊົມນຳກັນເນາະ ວ່າເພິ່ນໄດ້ຮັບຂ່າວດີຫຍັງ ພີ່ນ້ອງເອີຍ. ເຜົາໃສ່ເກືອນະ ຄັກປານຫຍັງ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ດຽວພັກເບຣກກ່ອນໜ້ອຍໜຶ່ງເນາະ. ອັນນີ້ບໍ່ສ່ຽວນະ ສະບາຍດີນາຍເດີ. ໂອ້ ມາຫຼິ້ນນຳສ່ຽວ. ມາແຕ່ເຊົ້າພຸ້ນ. ມາໄດ້ຈັກມື້ແລ້ວ? ມື້ເຊົ້ານີ້ໂລດ. ໂອ້ ກັບມື້ໃດບັດນີ້? ເອົ້າ ກັບມື້ແລງເລີຍ. ອໍ ຂີ່ຈັກເມືອ? ແມ່ນ. ອໍ ຈັກໂມງຊິຮອດເມືອງພີນບັດນີ້? ໂອ້ ໄກເຕີບເລີຍພີ່ນ້ອງເອີຍ. ຫູຫຼັບຕັບໄໝ້ພຸ້ນໄດ໋ເນາະ. ເຮັດປາພີ່ນ້ອງເອີຍເນາະ. ແຕ່ກີ້ແຕ່ກ່ອນມັນເປັນອັນນັ້ນພີ່ນ້ອງເອີຍ. ແຕ່ກີ້ແຕ່ກ່ອນມັນເປັນອັນນັ້ນພີ່ນ້ອງເອີຍ ອັນເປັນໜອງ. ບັດນີ້ບ່າວບຸນຄົງລາວຖົມເລີຍພີ່ນ້ອງເອີຍເນາະ. ໂອ້ ເອົາ ເມຍເຮັດບໍ່ຄັກ ຜົວເຮັດບາດນີ້ ພີ່ນ້ອງເອີຍເນາະ. ຜົວບໍ່ໝັ້ນໃຈເດ້ເມຍ. ບໍ່ໝັ້ນໃຈ ບໍ່ຊ່ອຍກັນ ເມື່ອຍຄົນດຽວ. ເຮັດນຳກັນແລ້ວເນາະ ກິນ ບໍ່ພໍໃຈກັນແຕ່ມື້ຄືນນີ້ນະນີ້. ວ່າຫຍອກວ່ານົວຫົວມ່ວນກັນເດີ ພີ່ນ້ອງເອີຍເນາະ. ຢ້ຽມຢາມຖາມຂ່າວທາງນ້ອງໄຄກ່ອນ ພີ່ນ້ອງເອີຍ. ສ່ຽວຮັກສ່ຽວແພງ. ໝູ່ຮັກຄູ່ແພງ ເຈົ້າວ່າເຮັດກູ້ລະເບີດນຳກັນຈັກບໍ່? ໂດຍ. ໂອ້ ເຈົ້າຍັງເຮັດຢູ່ບໍ່ເຈົ້າກະ? ຍັງ. ຍັງຢູ່ເນາະ. ເຈົ້າ ເຈົ້າ ເຈົ້າ. ເອົາ ດຽວຈັ່ງໃດຄັບ ດຽວຊິເຂົ້າໄປຢ້ຽມໄປຢາມທາງນ້ອງໄຊກ່ອນ ພີ່ນ້ອງເອີຍເນາະ. ມີຫຍັງອັນນີ້ ຄືນັບເງິນຖ້ວນໆຢູ່ເຮີ້ຍ. ຄືຊິບໍ່ມີໃຜເປັນບໍລິການໃຫ້ເຮົາແລ້ວເນາະ. ເຮົາບໍ່ມີເງິນເດ້ ພີ່ນ້ອງເອີຍເນາະ. ເງິນຫຍັງເຮີ້ຍນີ້? ເງິນທາງແມ່ໃຫຍ່ໃຈດີເພິ່ນນະ. ປາ ຮ້ອຍດີເນາະ. ປັນກັນໄດ້ບໍ່ນີ້? 300. ໃຊ່ ປັນກັນໄດ້. ໄປໃຫ້ບ່າວແດ່ຈັກແສນສອງແສນ. ບໍ່ ນີ້ຂ້ອຍເອົາໂລດ ວ່າເຮົາມີແລ້ວ ບໍ່ເອົາໃຫ້ຂ້ອຍ ນະ ບໍ່ເອົາເງິນຂ້ອຍລ້ານໜຶ່ງ ນະ ບ່າວສົ່ງຄືນ 2 ລ້ານ ເພາະວ່ານະບ່າວຈັບແລ້ວເດ້ ຄ່າດອກເບ້ຍ. ເຈົ້າໃຫ້ກັນ ເຈົ້າຈັບກະເປົາຂ້ອຍ. ໂອ້ຍ ພີ່ນ້ອງ ກິນເຂົ້າກິນນ້ຳກ່ອນ. ກິນເຂົ້າກິນນ້ຳກ່ອນ ເພິ່ນຍັງເຮັດລາບປານິນ. ບໍ່ ປາໂຕດຽວໜຶ່ງ ຍັງເຈົ້າ ໂຕດຽວກໍຊ່ຳຊິກິນແຫຼະ. ໂອ້ ລາວວ່າກິນຜູ້ດຽວຍັງບໍ່ອີ່ມມັນນະ. ປາ ມີແຕ່ໃບ 50 ກອງອະຍະຢູ່ນີ້ ລ້ຽງດີກວ່າ ຈັກແສນໄປ. ໂອ້ຍ 20,000 ຍັງຫຼາຍໂພດ. ຊິເອົາໄປເຮັດຫຍັງອັນນີ້ນະ? ຊິເອົາໄປເຮັດ ຮ້ານບໍ່? ໂອ້ ຕໍ່ເຕີມຮ້ານບໍ່? ໃສ່ປະຕູຮ້ານຕົວນັ້ນລະ. ອໍ ມື້ອື່ນວັນຫຍັງກໍມື້ອື່ນ ວັນ ວັນທິດເບິດມື້ ວັນທິດເນາະ. ໄປຊື້ແລ້ວມື້ອື່ນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ລ້ານ ພີ່ນ້ອງເອີຍ. ປາດໂທ້ ໂຄດ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ຄິດວ່າຊິໄດ້ແບບວ່າທາງຜູ້ໃຫຍ່ເພິ່ນຊ່ອຍມາ. ທາງບ່າວລາວບໍ່? ໂດຍ. ແບບວ່າ ເອົາໄປຕໍ່ທຶນເດີ. ໂດຍ. ເຮົາຄິດວ່າແບບວ່າ ຫ້ວຍ ເງິນຢູທູບເຮົາອອກບໍ່ ຄືວ່າມີບໍລິການຫຼາຍແທ້ວ່າ. ເບິ່ງແຕ່ຄລິບບ່າວລາວ ພີ່ນ້ອງເອີຍ ທັງອາຈານລາວ ເຮັດຫຼິ້ນນີ້ເພິ່ນອັນ ເປັນບໍລິການໃຫ້ເພິ່ນ ພີ່ນ້ອງ ມາເປັນບໍລິການເປັນເຮືອນຕ່ຳບາດນີ້ ປວດປົດຄໍຂ້ອຍກິນໄວເລີຍນີ້ວ່າ ເພື່ອຮອດອາຈານຮອດ 20 ນາທີນີ້ວ່າ. ເອົາໄປຈ້າ ເຫຼືອໄວ້. ບໍ່ໄດ້ໄປຫາໜໍ່ໄມ້ບໍ່ໄຊ? ເຈົ້າປະລະເກກັນ ໄປຫາບໍ່? ບໍ່ ຈະໄປຫາແລ້ວໂທບອກ ອັນດຽວຊິມາເອົາ. ໂດຍ ໂອເຄ. ຊິແກງກິນ ຊິໄປແກງກິນຢູ່ເຮືອນໃໝ່ນີ້ ພີ່ນ້ອງເອີຍເນາະ. ແກງກິນຢູ່ເຮືອນລຸງບໍ? ແມ່ນ ໄປບໍ່? ໄປ. ມື້ນັ້ນຄືເຫັນເຈົ້າໄປຢູ່ ເຈົ້າໄປຫຍັງ? ໄປອັນນັ້ນ ສົ່ງໝາກຖົ່ວແຮ່ໃຫ້ທາງບ່າວ. ໂອ້ ແມ່ນບໍ່ ໃຫຍ່ໆ ໃຫຍ່ບໍ່? ໄດ້ກິນນຳລະ ກິນຢູ່ ໄດ້ກິນຍ້ອນຢູ່ ພີ່ນ້ອງເອີຍ. ໝາກຖົ່ວແຮ່ຖົງບັກໃຫຍ່ໜຶ່ງ. ສ່ຽວ ສ່ຽວມາຫຼິ້ນບໍ່? ແມ່ນ. ມາແຕ່ໃສ? ມາແຕ່ເມືອງພີນ. ໂດຍ. ໂອ້ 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 ເມືອມື້ໃດບາດນີ້? ຈັກໜ້ອຍນີ້ເພິ່ນກໍເມືອ. ກໍເລີຍພາກັນ ໃຫ້ພາກັນເຮັດລາບປາ ແກະ ໂດຍ ຕົ້ມປາກິນເນາະ. ແມ່ນລະ. ໂອ້ ເພິ່ນເຮັດໄດ້ກິນລາບບໍ່ ເຮັດໃດ? ຈັກນຳເພິ່ນລະ ເບິ່ງເຮັດເອງນີ້ ເຮັດແນວໃດກິນ? ລາບ ລາບຢູ່ພີ້ເພິ່ນໃສ່ສົ້ມຢູ່ບໍ່? ໂດຍ. ໃສ່ສົ້ມແບບວ່າ ເພາະວ່າລະ ບໍ່ຍາວເຫັນລາບຢູ່ບ້ານນ້ອງເອັດ ພີ່ນ້ອງເອີຍ. ເພິ່ນລາບແບບ ຢ່າຢຽບຫັ້ນ ຢ່າຢຽບ ເພິ່ນລາບແບບສົດໆເລີຍ. ໂດຍ. ເພິ່ນລາບແບບບໍ່ມີສົ້ມເລີຍ ພີ່ນ້ອງ ແລ້ວກິນແບບສົດໆເລີຍ. ປ້າ ກິນໄດ້ບໍ່? ຈັກໄດ້ເພິ່ນກິນອັນນັ້ນເນາະ. ບໍ່ຄາວເນາະ. ເຮົາແບບ ເຮົາຍອມ ບີບໝາກນາວກ່ອນ ຖ້າເຮົາໝາກນາວຄັ້ນ ໝູແດງຄັ້ນນະ ໂດຍ ໄຄຢູ່ ພີ່ນ້ອງເອີຍເນາະ. ເຈົ້າບໍ່ໄດ້ລົງບໍ່ ດຽວນີ້ບໍ່ໄດ້ລົງເຊບໍ່? ບໍ່ ບໍ່ໄດ້ລົງ. ວ່າ ຂຶ້ນມາຮອບໜ້າໄປບໍ່? ໄປ ໄປປີ້ງກິນຄືຕະກີ້ເນາະ. ໄປຄືກັນ ຊິຊວນລາວໄປຢູ່. ໄປເນາະ. ແມ່ນ. ພຸ້ນ ມື້ນັ້ນເຮົາໄປງົມຫອຍຢູ່ພຸ້ນ. ເກກໍໄປງົມຫອຍກັບກີ້ເນາະ ພໍ່ເນາະ. ມັນໄດ້ຫຼາຍ ບໍ່ໄດ້ຫຼາຍ. ງ່າຍກັນ. ຊ ວນລາວໄປຄືແຕ່ກີ້ນະ ພີ່ນ້ອງເອີຍເນາະ. ໝ່ອງເກົ່າກໍໄດ້ ໝ່ອງໃດກໍໄດ້ນະ. ລົດເອົາໄປໄດ້ເດ້ນະບ່າວ. ຮະ? ຮອດພຸ້ນເລີຍ. ທາງສະບາຍ. ທາງສະບາຍແລ້ວບໍ່? ໂອ້ ໂອເຄ ໂອເຄເນາະ. ຄິດຮອດບັນຍາກາດເກົ່າໆແຕ່ກີ້ເລີຍ ພີ່ນ້ອງເອີຍເນາະ. ໄປຊ່ວງເຮົາຫິວເຂົ້າ ໂອ້ ຍາດກັນກິນແຊບ ພີ່ນ້ອງເອີຍເນາະ. ໄປລ່າສຸດຕອນນັ້ນ ປາໂທ້ ໄດ້ປາໂຕໃຫຍ່ມາປີ້ງເລີຍ ພີ່ນ້ອງ ຄັກ. ເນາະ ເຈົ້າສັນທຸກເນາະ. ຊື້ບັກນາວກັບຜັກຫອມໄປ ໝາກພິກໄປນີ້ກໍຈົບ ພີ່ນ້ອງ ກັບເຂົ້າ ເຂົ້າແລ້ວເຮົາບໍ່ຍາວໜຶ້ງເປັນກໍໄດ້ເນາະ. ເອົາ ບໍ່ມີຫຍັງຫຼາຍເດີ ມື້ນີ້ເດີ ມາຢ້ຽມມາຢາມ ຍິນດີນຳ. ຂອບໃຈຫຼາຍໆ. ໂດຍ ໂດຍ. ບ່າວຫາກະລຸງມາບໍ່? ລະບ່າວຫາຊິມາມື້ວານນີ້ນະ ມາຮອດມື້ວານນີ້ ວັນທີ 2 ລະບ່າວກັບເມືອແຫຼະ ດຽວຂຶ້ນມາໃໝ່. ເປັນຫຍັງ? ກັບເມືອວັນເກີດກ່ອນ ພໍດີວັນເກີດນ້ອງດັບເຕີ. ຄືເຫັນອັນນ່າ ເຮົາເບິ່ງຄລິບ ຄືເຫັນບ່າວຫຍັງກ່ອນມາ ບ່າວຫຍັງກ່ອນມາ? ບ່າວຫຍັງ? ບ່າວນິວ ບ່າວ ນິວ ບໍ່ແມ່ນ ບໍ່ແມ່ນ ບ່າວໃໝ່ນະ. ບ່າວບັດໄຊ. ບ່າວບັດໄຊ ບ່າວນິວ ພີ່ນ້ອງເອີຍເນາະ ເດັກໃໝ່. ບ່າວນິວເພິ່ນກໍມາບໍ່? ມາ ມາ ມາ. ບ່າວລີ ໂອ້ ເຮົາຄິດຮອດຢູ່ ບ່າວລີ ເພິ່ນບໍ່ໄດ້ແວະມາ. ບໍ່? ຝາກເຖິງລາວຕິ? ຝາກເດີ ບ່າວລີ ມາຫຼິ້ນນຳເຮົາແດ່ເດີ. ຫຼາຍ ໂອ້ ວ່າເຂົ້າປີແລ້ວ ເພິ່ນມານີ້ກໍບໍ່ໄດ້ມາແວະຫຼິ້ນນຳນ້ອງໄຊ ເນາະ. ໂອ້ ບ່າວລີນີ້ບໍ່ຜ່ານລະ ພີ່ນ້ອງເອີຍ. ບໍ່ແມ່ນລືມເຮົາແລ້ວບໍ່ຈັກເນາະ. ໂອ້ຍ ໃຜບໍ່ມີໃຜລືມເຈົ້າດອກອີ່ຫຼະເນາະ. ລືມແລ້ວ. ກໍດີແລ້ວ ດີແລ້ວ ເຮັດຊື້ໄມ້ໂຄງຫຼັງຄາ ເອົາຊຸດຫຼັງຄາກ່ອນເນາະ ມາມຸງບໍ່ໃຫ້ມັນ ອັນວ່າວົງກົບມັນມອດອີ່ຫຍັງ ຫຼືວ່າບໍ່ໃຫ້ມັນດອກຫັ້ນແຫຼະ ພີ່ນ້ອງເອີຍເນາະ. ບລັອກນະບໍ່ປານໃດດອກ ແຕ່ວ່າໂຕວົງກົບນັ້ນແຫຼະ ມັນຊິເຮັດໃຫ້ອັນຫັກ ພີ່ນ້ອງເອີຍ. ດີລະ ດີລະເນາະ ຄ່ອຍໆຕໍ່ເຕີມໄປ. ໂຕນີ້ກໍເງິນທາງຜູ້ໃຫຍ່ເພິ່ນຝາກມາ 500,000 ເຮົາກໍລົດໂຕນີ້. ເຈົ້າຊິເຮັດຫຍັງອັນນີ້ນະ? ເຮັດຫຍັງ? ເຮັດເດີ່ນບ້ານນີ້ແຫຼະ ເດີ່ນເຮືອນ. ເຮັດຕໍ່ໆບໍ່? ເຮັດເດີ່ນບ້ານ 500,000. ໂດຍ. ອັນຖົມຂີ້ດິນນີ້ເດ້. ໂດຍ. ເອົາລະ. ບໍ່ ບໍ່ໄດ້ຖົມ ມີແຕ່ປັບ ມີແຕ່ປັບ ປັບໃຫ້ມັນພຽງກັນ. ເຂົ້າໃຈຢູ່ ລະວ່າເຂົ້າໃຈຢູ່ ອັນຖົມໜອງນີ້ນະ 500,000 ເນາະ. ແຕ່ເກົ່າເກົ່າກະໝູ່ເຮົານີ້ເຮັດໃຫ້ 2 ລ້ານ ເປັນຖົມ ປະມານລ້ານປາຍ ລ້ານປາຍ. ພີ່ນ້ອງເອີຍເນາະ ດີແລ້ວ ດີແລ້ວເນາະ. ໄປ ຍິນດີນຳ ສະບາຍຄົງເດີ. ໂດຍ ຂອບໃຈຫຼາຍໆ. ມີແຕ່ວ່າຂ້ອຍຊິອອກໄປປາກ່ອນເດີ ເພາະວ່າຊິພາໄປຢ້ຽມໄປຢາມທາງນ້ອງໃຈດີນຳແດ່ ພີ່ນ້ອງເອີຍ. ຍັງບໍ່ເຫັນໜ້າເພິ່ນໄດ້ຂຶ້ນມາຮອບນີ້ກໍໄດ້. ນ້ອງໃຜກໍ? ນ້ອງໃຈດີ ຈັກຢູ່ບໍ່? ນ້ອງລ້ຽງ. ຮູ້ແຕ່ນ້ອງລ້ຽງ. ໝູ່ກັນແຫຼະ. ໝູ່ ໄດ້ຍິນເພິ່ນເວົ້າຢູ່ວ່າເປັນໝູ່ກັນບໍ່? ໄດ້ຍິນນ້ອງ ຢາກໄປຫຼິ້ນຢູ່. ຢາກໄປຫຼິ້ນບໍ່? ໄປລະເຮີ້ຍ. ບໍ່ມີລົດຄ່ະ. ເອົາ ລົດເຈົ້າໄປໃສ? ນີ້ແຫຼະ ແຕ່ມັນເພແລ້ວ. ມັນຊິເພແລ້ວລົດ. ແປງ ຫາກະແປງ. ເພໄວ້ເນາະ. ບໍ່ ອັນນັ້ນມັນເປັນເກະກໍໄປ. ບັດຢາງມັນເພ ມັນ ໄປຊະ ຢູ່ດີມີແຮງເດີ ສະບາຍບຸນຄົງເດີ. ມີແຕ່ວ່າໂອເຄແລ້ວ ດຽວກັບປ່າກ່ອນເນາະ. ໂດຍ ຂອບໃຈຫຼາຍໆ. ໄປພາວມາພາວໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໄປ ຄ່ຳລະ ພີ່ນ້ອງເອີຍ. ໄປອາຈານ ໄປ. ໄປ ສະບາຍດີ ສະບາຍດີເດີ ໄປປ້າເດີ ເດີ ເດີ. ໂດຍ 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 ໂດຍ. ຈ້າ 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 ໄປພໍ້ກັນ. ໂອເຄ ໂອເຄ ດຽວ ໄປ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເນາະ ຍິນດີນຳເພິ່ນ. ຮະ ຈະຂໍບິນໄປອີກຮອບໜຶ່ງ. ຈັ່ງວ່າກັນເລື່ອງຢູທູບເພິ່ນນະ ພີ່ນ້ອງເອີຍເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເບິດຄູ່ສູ່ສູ່ຄົນເດີ ພີ່ນ້ອງເດີເນາະ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ຂໍໃຫ້ລ່ຳໃຫ້ລວຍ ສຸຂະພາບຮ່າງກາຍແຂງແຮງເນາະ. ຈ້າ ຈ້າ ຈ້າ.